ກະກາບສະບາຍດີເພື່ອນໆ FC ທຸກໆຄົນເນາະ. ມື້ນີ້ຂ້າພະເຈົ້າໄດ້ຂຶ້ນມາເລາະພູຄືເກົ່າເດີທຸກຄົນເດີ. ມາເຝົ້າກະຮອກຢູ່ເຄືອນະ ເຄືອພູ ບ່ອນທີ່ເຫັນກັນຄລິບກ່ອນນະເນາະ. ເພາະວ່າຄລິບກ່ອນນະ ໝາມານຳ ແລ້ວບໍ່ໄດ້ຍິງເນາະ ກໍເລີຍຂຶ້ນມານັ່ງເບິ່ງ. ຕອນນີ້ກໍຫາກຳລັງຂຶ້ນມາ ແຕ່ມື້ນີ້ຄ່ອນຂ້າງແດດແຮງນະມື້ນີ້. ອັນນີ້ 6 ໂມງ 6 ໂມງປາຍເນາະ ຖືວ່າແດດລະ. ກັບອີກຢ່າງໜຶ່ງກໍຢູ່ຝັ່ງທາງຕາເວັນອອກພໍດີເນາະ ເປັນທາງຂຶ້ນມາເນາະ ຄ່ອນຂ້າງຊັນນະທຸກຄົນ. ອັນນີ້ເປັນທາງລັດຂຶ້ນມາເນາະ ກະບ່ອນຈະຂຶ້ນໄປຄ່ອນຂ້າງຮົກ ຍັງບໍ່ໄດ້ແປງທາງຫຍັງເລີຍເນາະ. ອັນນີ້ເປັນທາງລັດຂຶ້ນມາ ກະຄ່ອນຂ້າງຮົກ. ໝາກໄມ້ ໝາກພູຍັງຫຼາຍຢູ່ເນາະທຸກຄົນເນາະ ແຕ່ວ່າຍັງບໍ່ທັນໄດ້ສຸກກໍມີນະ. ແຕ່ວ່າບັນຫາກໍຄື ມື້ວານນີ້ຮະ ມື້ກ່ອນນະເນາະ ຄລິບກ່ອນນະເນາະ ໝາຂຶ້ນມານຳເນາະ ກໍເລີຍບໍ່ໄດ້ຍິງເນາະ. ກໍຈັ່ງໃດກໍຕິດຕາມເບິ່ງຄລິບນີ້ທຸກຄົນນະ ວ່າຊິໄດ້ຍິງກະຮອກຫຼືບໍ່ເນາະ. ຈັ່ງໃດກໍເບິ່ງໄປນຳກັນເດີທຸກຄົນເດີ. ທາງໜ້າເປັນຕົ້ນໝາກໄມ້ທີ່ເຮົານັ່ງເຝົ້າກັນຄລິບກ່ອນແລ້ວເນາະທຸກຄົນເນາະ. ມື້ນີ້ໝາບໍ່ໄດ້ຂຶ້ນມານຳ ອາດຈະໄດ້ຍິງກະຮອກຢູ່. ສຽງນົກຫຼາຍໆເດີທຸກຄົນ. ອັນນີ້ໃກ້ຊິຮອດແລ້ວ ຈັ່ງໃດກໍຕິດຕາມເບິ່ງທຸກຄົນ. ຍິງສູງຂະໜາດເລີຍ ບໍ່ຄິດວ່າຊິຖືກ ຕົກໄປພຸ້ນນະ. ຍິງກະຮອກຕົກນະທຸກຄົນ. ຍິງຢູ່ສູງຂະໜາດເດ້ ຍິງຕົ້ນໄມ້ໃຫຍ່. ໂຕທີສອງທຸກຄົນນະ ຍິງສູງຂະໜາດ ບໍ່ຄິດວ່ານັ້ນເດ້ ບໍ່ຄິດວ່າຊິຖືກ ຍິງສູງຂະໜາດ. ແດດກໍເລີ່ມອອກແລ້ວທຸກຄົນນະ ດຽວກໍຊິໄດ້ເລາະລົງໄປທາງລຸ່ມພຸ້ນແຫຼະບັດນີ້. ຍິງລົດຕົກລົງມາຢ້ານມັນບໍ່ຕາຍຊະດອກ ກໍເລີຍແລ່ນເລີຍ ປະປືນເລີຍ. ມັນຄ່ອນຂ້າງຮົກເລີຍ ຍັງໄດ້ຍິນສຽງຢູ່ນະ ກະຮອກຍັງມາຫຼາຍໂຕຢູ່ ແຕ່ວ່າແດດ ເລີ່ມແດດແລ້ວທຸກຄົນ ຊິໄດ້ເລາະລົງແລ້ວບັດນີ້. ຈັ່ງໃດກະຕິດຕາມເບິ່ງ ດຽວຊິພາທຸກຄົນເລາະລົງອີກທາງໜຶ່ງ ເສັ້ນທີ່ເຮົາເຫັນຕົ້ນໝາກຄອມເນາະ ແຕ່ວ່າໝາກຄອມນະເບິດແລ້ວແຫຼະ ໝາກຄອມນະບໍ່ມີແລ້ວແຫຼະ ແຕ່ວ່າເລາະລົງໄປເບິ່ງເນາະ ເພາະວ່າຖ້າໄປທາງທີ່ເຮົາຂຶ້ນມາມັນຊິແດດເນາະ ແຕ່ຖ້າໄປອີກທາງນີ້ຊິບໍ່ແດດ. ຢ້ານມັນບໍ່ຕາຍເນາະທຸກຄົນເນາະ ເລີຍຟ້າວແດ່ ຍິງໄກແຮງ. ກະໄດ້ໂຕທີສອງແລ້ວທຸກຄົນ. ດຽວຕິດຕາມເບິ່ງເດີ ຍັງບໍ່ທັນໄດ້ລົງເດີທຸກຄົນເດີ ແຕ່ວ່າເລີ່ມແດດແລ້ວທຸກຄົນນະ. ກະຮອກກໍຍັງຢູ່ ກະຮອກຍັງໄດ້ຍິນສຽງຢູ່ ແຕ່ວ່າມັນເລີ່ມແດດແລ້ວ ເລີ່ມບໍ່ເຂົ້າ. ຍິງນົກເດີທຸກຄົນ. ໂອ້ ຍິງນົກກະແຊວ ແຕ່ບໍ່ຮູ້ຕົກໃສ. ໂອ້ ເຫັນ ເປັນຊະນິດບໍ່ໃຫຍ່ປານໃດລຸ້ນນີ້. ກະແດດເລີ່ມອອກແລ້ວເນາະທຸກຄົນເນາະ. ຈັ່ງໃດກະຕິດຕາມເບິ່ງອີກ ແຕ່ຊິເລາະລົງໄປທາງລຸ່ມ ແລ້ວກະຊິໄດ້ລົງເລີຍລະທຸກຄົນ. ລັດມາທາງນີ້ມາພໍ້ໝາກໄມ້ທຸກຄົນ. ໂອ້ ຫຼາຍອີ່ຫຼີ. ພໍ້ກະຮອກສອງໂຕ ນັ່ງດົນເຕີບແລ້ວບໍ່ເຂົ້າ. ຕົກໃຈໂລດ ຕົກໃຈຄົນແລ້ວແລ່ນອອກໄປເລີຍ ບໍ່ໄດ້ຍິງເນາະທຸກຄົນເນາະ. ໂອ້ ດຽວມື້ໜ້າເດີທຸກຄົນເດີ ຊິພາເພື່ອນໆທຸກຄົນມານັ່ງຫຼາຍ ໝາກໄມ້ຍັງຫຼາຍແຮງຢູ່ນີ້ ແຕ່ຂໍ້ເສຍກໍຄືມັນຕ່ຳໄປທຸກຄົນ ເພາະມັນຕ່ຳໄປ ມັນບໍ່ໄດ້ຈັງຫວະປານໃດ. ໂອ້ ໂອ້ ໝາກໄມ້ຍັງຫຼາຍຢູ່ ນົກກໍເຂົ້າມາຫຼາຍ ນົກເດີ ແຕ່ວ່າຕອນແລກມາແລ້ວບໍ່ຮູ້ເດ້ ບໍ່ຮູ້ວ່າມີໝາກໄມ້ເນາະ. ຍ່າງມານີ້ ຍ່າງມາຕາມທາງນີ້ ເຫັນກະຮອກແລ່ນອອກ. ໂອ້ ກຳລັງສຸກເລີຍກໍມີທຸກຄົນ. ນົກກໍເຂົ້າຫຼາຍຂະໜາດນົກ ແຕ່ສ່ວນຫຼາຍມີແຕ່ນົກນ້ອຍເດ້ ມີແຕ່ພວກນົກກະຈຸກ ນົກເຫຼືອງນ້ອຍໆ ບໍ່ຄ່ອຍໄດ້ຍິງ. ໂອ້ ໝາກໄມ້ຫຼາຍອີ່ຫຼີ. ດຽວຕິດຕາມເບິ່ງຄລິບຕໍ່ໄປທຸກຄົນນະ. ຕອນນີ້ກໍມັນເລີ່ມແດດແລ້ວນະທຸກຄົນເນາະ ກໍດຽວຕິດຕາມເບິ່ງເລາະລົງໄປທາງລຸ່ມກ່ອນນະທຸກຄົນເນາະ. ບ່ອນທີ່ຍິງກະຮອກໄດ້ ມັນແດດແຮງແລ້ວ ບໍ່ເຂົ້າແລ້ວນົກກະຮອກເນາະ ມີແຕ່ນົກເຂົ້າ ກໍເລີຍຍ່າງມານີ້ ມາພໍ້ໝາກໄມ້ຢູ່ນີ້ອີກ. ແຕ່ວ່າຢູ່ນີ້ຄ່ອນຂ້າງໄກຈາກບ່ອນທີ່ເຮົາເຄີຍນັ່ງເນາະ ມັນກໍຊິຄ່ອນຂ້າງເປັນຕາຢ້ານແດ່ ມັນຢູ່ໄກເນາະ. ແຕ່ຖ້າຕອນເຊົ້ານະນັ່ງໄດ້ເນາະ ແຕ່ຖ້າຕອນແລງອາດຈະບໍ່ກ້ານັ່ງ ເພາະວ່າມັນໄກຢູ່. ຈັ່ງໃດກໍເບິ່ງໄປນຳກັນອີກທຸກຄົນ ຍັງບໍ່ທັນໄດ້ລົງເດີ ແຕ່ກໍເລາະອ້ອມໄປທາງນັ້ນລະ ທາງບ່ອນຊິລົງລະທຸກຄົນ. ແຕ່ວ່າພໍດີມາພໍ້ໝາກໄມ້ອັນນີ້ ດຽວຄລິບໜ້າມານັ່ງຢູ່ນີ້ທຸກຄົນນະ. ມາຮອດນີ້ພໍ້ນີ້ເນາະທຸກຄົນ ພໍ້ເຫັດເນາະ. ເປັນເຫັດ ເຫັດຖ່ານເດ້ ຄົນລາວເອີ້ນເຫັດຖ່ານ. ຫຼາຍເຕີບເລີຍທຸກຄົນ ແຕ່ວ່າຝົນຕົກແລ້ວມັນຢາກເນົ່າ. ກໍຊິໄດ້ເກັບເອົາເຫັດນີ້ເມືອພ້ອມເດ້ບັດນີ້ ແຕ່ບໍ່ຮູ້ຊິໃສ່ໃສ ຢ້ານແຕ່ເນົ່າ ຢ້ານແຕ່ເລະບໍ່ຈັກ ມັນຢາກເນົ່າແລ້ວມັນຝົນຕົກໃສ່ນີ້. ບໍ່ຮູ້ວ່າທາງອື່ນນະເປັນກິນຫຼືບໍ່ເນາະ. ໂອ້ ໂຕນີ້ຢາກເນົ່າແລ້ວ. ເຫັດຖ່ານເນາະ ເວລາໄປແກງ ຫຼືໄປໜຶ້ງນີ້ ມັນຊິອອກດຳໆ. ໂອ້ ຊິຫຼາຍຫຼືບໍ່? ກະຂຶ້ນມາຫາກິນເນາະ ເຫັນຫຍັງກະເອົາ ເອົາເບິດທຸກຄົນນະ. ເພາະວ່ານີ້ບໍ່ແມ່ນການສ້າງຄອນເທັນນະທຸກຄົນນະ. ນີ້ເປັນການຫາກິນອີ່ຫຼີເນາະ ເຊິ່ງພໍ້ອີ່ຫຍັງກະເອົາລະ. ມີ FC ບາງຄົນວ່າ ໂອ້ ຄືບໍ່ໄປສ້າງຄອນເທັນແນວອື່ນ ເພິ່ນວ່າ. ກະຕ້ອງຂໍອະໄພເນາະ ສຳລັບຄົນທີ່ບໍ່ໄດ້ໃຊ້ຊີວິດແບບນີ້ເນາະ ບໍ່ໄດ້ຢູ່ກັບການຫາກິນແບບນີ້ເນາະ. ອັນນີ້ເປັນວິຖີຂອງຊາວລາວອີ່ຫຼີເນາະ ເຊິ່ງບໍ່ແມ່ນການສ້າງຄອນເທັນເນາະ ເປັນການໄປຫາກິນ ເຂົ້າປ່າຫາກິນອີ່ຫຼີເນາະ ບໍ່ແມ່ນວ່າສ້າງຄອນຖອກຄອນເທັນເພື່ອເອົາຍອດວອກຍອດວິວ ບໍ່ແມ່ນເນາະ. ນີ້ເປັນການເຂົ້າປ່າຫາກິນອີ່ຫຼີ. ໂອ້ ນີ້ໂຕນີ້ອ່ອນໆເລີຍ. ກະຈັ່ງໃດກະດຽວຂໍອະນຸຍາດເກັບເຫັດກ່ອນເດີທຸກຄົນເດີ. ອັນນີ້ກະເປັນທາງບ່ອນເຮົາຂຶ້ນມາເນາະທຸກຄົນເນາະ ຄ່ອນຂ້າງຊັນເອົາເລື່ອງເລີຍ. ກະອັນນີ້ຊິພາທຸກຄົນເລາະລົງແລ້ວທຸກຄົນນະ. ນີ້ກະຕົກປະມານ 9 ໂມງທຸກຄົນເນາະ 9 ໂມງກວ່າໆແລ້ວ. ກະຮອກຍັງມີ ຍັງໄດ້ຍິນສຽງຮ້ອງຢູ່ ຮ້ອງ ແຕ່ວ່າມັນເລີ່ມແດດແລ້ວເນາະ ເລີ່ມລັກແລ້ວເນາະ. ຍັງໄດ້ກະຮອກສອງໂຕ ແລ້ວກະນົກກະແຊວໂຕໜຶ່ງ. ສຽງໄກ່ປ່າກະຍັງໄດ້ຍິນຂັນຢູ່ທາງນັ້ນ ແຕ່ວ່າມັນຄ່ອນຂ້າງຮົກແຮງ ແລ້ວມັນເຂົ້າໃກ້ບໍ່ໄດ້ທຸກຄົນ. ໄກ່ປ່ານີ້ຖືວ່າຍັງຫຼາຍຢູ່ ສຳລັບໃນເຂົານີ້ ແຕ່ວ່າມັນນັ້ນ ໜຶ່ງມາກະຮົກ ແລ້ວກະສອງມາກະຍັງບໍ່ລຶ້ງກັບພື້ນທີ່ໄປປານໃດ ແລ້ວມັນ ເວລາໄປແລ້ວ ສ່ວນຫຼາຍຊິຈະເອກັນຕະຫຼອດ ບໍ່ຄ່ອຍໄດ້ຍິງເນາະ. ຈັ່ງໃດກະຫາທາງລົງກ່ອນທຸກຄົນນະ. ກະຮອກກິນນະທຸກຄົນນະ ໃໝ່ໆເລີຍນີ້ ຫຼົ່ນລົງມາ. ຕົ້ນຄ້າຍໆຕົ້ນໝາກກະໂດນນະທຸກຄົນ. ກະດຽວມື້ໜ້າຊິລອງມານັ່ງເບິ່ງ. ອັນນີ້ເປັນທາງເຮົາເມືອເນາະ ໄດ້ເຫັນ. ກະສຳລັບຄລິບນີ້ກະຖືໂອກາດລາເພື່ອນໆ FC ທຸກຄົນເນາະ ແລ້ວພໍ້ກັນອີກຄລິບຕໍ່ໄປ. ຕອນນີ້ກະ 9 ໂມງກວ່າໆແລ້ວທຸກຄົນ. ກະສຳລັບຄລິບນີ້ກະຝາກທຸກຄົນກົດໄລ ກົດແຊ ກົດຕິດຕາມນີ້ເດີ ສຳລັບຜູ້ໃດທີ່ຍັງບໍ່ໄດ້ກົດຕິດຕາມເນາະ. ກະດຽວພໍ້ກັນອີກຄລິບຕໍ່ໄປ. ຕອນນີ້ກະລົງມາຮອດສວນຢາງແລ້ວເນາະ ແດດແລ້ວທຸກຄົນນະ. ອັນນີ້ຕົ້ນນີ້ເປັນທາງຂຶ້ນໄປ ມັນຄ້າຍໆຕົ້ນນັ້ນກະໂດນ ບ້ານຄົນລາວເອີ້ນຕົ້ນກະໂດນຫັ້ນນະ. ແຕ່ວ່າບາງຄົນເອີ້ນໝາກຫຍັງ ສີດາປ່າບໍ ອັນທີ່ຈັບຂຶ້ນມານີ້ ເປັນຮອຍກະຮອກກິນ. ສຳລັບຄລິບນີ້ກະຂອບໃຈໝູ່ເພື່ອນຫຼາຍໆເນາະ ທີ່ຕິດຕາມມາຮອດນາທີສຸດທ້າຍນີ້ເນາະ. ສຳລັບຄລິບນີ້ກະສະບາຍດີ.